ມາພີ່ນ້ອງ ມາກິນເຂົ້າປຸ້ນນ້ຳແຈ່ວ ແລ້ວກໍຊິເວົ້າພື້ນເຈົ້າຂອງເອງສູ່ຟັງພີ່ນ້ອງເອີຍ. ມາເວົ້າເລື່ອງຫຍັງ? ເວົ້າເລື່ອງວ່າ ອັນນັ້ນເນາະ ອັນນ່າ ສັນຊາດຕະຍານ ຫຼືວ່າ ອັນນັ້ນນະ ເລື່ອງຄວາມຮັກພີ່ນ້ອງ ເລື່ອງຄວາມຮັກ ທີ່ເວົ້າເລື່ອງຕອນໄດ້ຜົວຜູ້ຕອນທີ່ທຳອິດ ມັນເປັນຈັ່ງໃດ ຜົວກົກຂ້ອຍນະ ທີ່ຂ້ອຍໄດ້ລູກສາມຄົນນຳນີ້ແຫຼະ ເຮັດຈັ່ງໃດຈັ່ງໄດ້ກັນ ວ່າຊັ້ນຊະ ພີ່ນ້ອງເອີຍ. ເວົ້າເລື່ອງຄວາມຮັກເນາະ ທີ່ວ່າເຮົາຮັກ ເຮົາຄິດ ເຮົາຫວັງວ່າຊິໄດ້ກັນຫັ້ນນະ ແລ້ວສຸດທ້າຍເຮົາບໍ່ໄດ້ກັນ ກໍໝາຍວ່າບໍ່ແມ່ນສາຍແນນເຮົາເນາະ ພີ່ນ້ອງເນາະ. ແລ້ວກັບຄືຜູ້ຜົວກົກຂ້ອຍນີ້ເດີ ຊິເວົ້າໃຫ້ຟັງ ໝູ່ເຈົ້າເອີຍ ຂ້ອຍກໍບໍ່ໄດ້ເຈດຕະນາ ກໍບໍ່ໄດ້ຄິດດອກວ່າຊິໄດ້ຜົວ ວ່າຊັ້ນຊະ. ກ່ອນຂ້ອຍຊິໜີຈາກບ້ານນະ ຊິເວົ້າໃຫ້ຟັງ ຂ້ອຍຫັ້ນຂາຍຂະໜົມ ຂ້ອຍຂາຍກ້ວຍຈີ່ ແຕ່ກ່ອນເຮືອນຂ້ອຍຢູ່ໜ້າຕະຫຼາດເນາະ ຢູ່ໜ້າຕະຫຼາດ. ແລ້ວບັດນີ້ຂ້ອຍຍາມມື້ພັກມື້ຫຍັງ ແລ້ວຂ້ອຍກໍຂາຍກ້ວຍຈີ່ ເພາະຕົວເອງມັກກິນຈີ່ກ້ວຍ ຄັນຂາຍບໍ່ຂາດກໍພໍຊິໄດ້ກິນຫັ້ນນະ ພີ່ນ້ອງນະ. ຈັ່ງວ່າຊິເວົ້າໃຫ້ຟັງເນາະ ແລ້ວນັ່ງຢືນຂາຍກ້ວຍຈີ່ຢູ່ແນມໜ້າໄປ ເຮືອນຂ້ອຍຢູ່ໜ້າຕະຫຼາດ ໃນຕະຫຼາດມັນກໍມີຄິວລົດ ມີຄິວລົດມາແຕ່ສະຫວັນ ວຽງຈັນ ວ່າຊັ້ນຊະ. ແລ້ວລາວຫັ້ນ ອັນນີ້ຄວາມຮັກທີ່ວ່າອາຍຸເນາະ ເພິ່ນເອີ້ນຫຍັງເກາະ ຕ່າງໄວ ວ່າຊັ້ນຊະ. ລາວເປັນອ້າຍຂ້ອຍ ລາວລື່ນຂ້ອຍນີ້ປະມານຢູ່ 16 17 ປີພຸ້ນເດ້ພີ່ນ້ອງເອີຍ. ແຕ່ວ່າເນາະ ຊິເວົ້າວ່າເຮັດຈັ່ງໃດ ຈັ່ງວ່າ ຄັນວ່າສາຍແນນນະ ເຖິງວ່າເຮົາມັກຫຼືບໍ່ຮັກ ເຖິງເວລາມັນກໍຊິໄດ້ກັນ ວ່າຊັ້ນຊະ. ຂ້ອຍຢືນຈີ່ກ້ວຍຢູ່ ຂ້ອຍເລີຍເຫັນອີກຜູ້ໜຶ່ງ ຜູ້ຊາຍຜູ້ໜຶ່ງຍ່າງລົງມາ ໃສ່ໝວກອີເກິ່ງສີຟ້າ ແລ້ວກໍອັນນັ້ນ ແບກກະທໍຢາ ຍ່າງລົງມາຈາກລົດ ຄິວລົດນະ ວ່າຊັ້ນຊະ. ແນມເບິ່ງ ຂ້ອຍວ່າ ໂອ້ ອີຕາອັນນີ້ ວ່າຊັ້ນຊະ. ຫາກແຕ່ວ່າຫົວໃຈຕົກຂະ ບໍ່ເຂົ້າໃຈວ່າມັນຫຍັງ ອັນນີ້ເພິ່ນວ່າສັນຊາດຕະຍານເນາະ ຕົກຂະ ແລ້ວກໍແລ້ວໄປ. ຫຼັງຈາກຫັ້ນມາປະມານ 2 ອາທິດ ຂ້ອຍກໍໜີຈາກບ້ານເນາະ ໜີຈາກບ້ານ ຊິເວົ້າໃຫ້ຟັງ ອັນນ່າ ຂ້ອຍໄປກັບອາວຂ້ອຍ ອາວຂ້ອຍໄດ້ພາໜີຈາກບ້ານ ວ່າຊັ້ນຊະ. ຂ້ອຍຍັງເປັນເດັກນ້ອຍຢູ່ ເພາະຂ້ອຍກໍ 16 ປີເນາະ ອັນຂ້າມໄປທາງຝັ່ງເມືອງເກົ່າ ຝັ່ງເມືອງເກົ່າໂພນທອງພຸ້ນແຫຼະ. ຈະຮູ້ບໍ່ ອັນອາວຂ້ອຍວ່າຊິພາໄປເຮືອນສ່ຽວຂ້ອຍ ເຮືອນສ່ຽວກູ ສ່ຽວກູຊິພາໜີ ຊິພາຂ້າມເນາະ ຊິພາຂ້າມໄປຝັ່ງໄທ. ໃນເມື່ອດັ່ງນັ້ນແລ້ວ ອັນນັ້ນໄປຫັ້ນ ໄປເຮືອນຜູ້ທີ່ວ່າສ່ຽວເພິ່ນ ຈະວ່າແມ່ນໃຜ ແມ່ນຜູ້ເປັນຜົວຂ້ອຍຫັ້ນແຫຼະ ຜົວກົກຂ້ອຍຫັ້ນແຫຼະ ຄືເປັນຜົວກົກຂ້ອຍຫັ້ນແຫຼະ ແມ່ນໄປເຮືອນລາວຫັ້ນແຫຼະ. ຈະຮູ້ບໍ່ ມັນເປັນຫຍັງຍັງເປັນຄືແນວນັ້ນ ເພາະວ່າອີຫຍັງກໍ ຈັກກະວານ ພົມລິຂິດເນາະ ວ່າຊັ້ນຊະ. ຄົນເຮົາມັນຊິໄດ້ມາຮ່ວມໃສ່ບຸນໃສ່ກຳ ເພິ່ນເວົ້າເລື່ອງກຳເນາະພີ່ນ້ອງ. ອັນນີ້ລະເພິ່ນວ່າກຳເນາະ ສາຍແນນ ຄັນສາຍແນນວ່າຊັ້ນຊະ ເຖິງວ່າເຮົາຊິບໍ່ໄດ້ຢູ່ນຳກັນຈົນນັ້ນກໍຕາມ ແຕ່ມັນເປັນສາຍແນນວ່າເຮົາເຄີຍໄດ້ຮ່ວມກັນ ຫຼືວ່າລາວຕ້ອງໄດ້ມາເປັນພໍ່ຂອງລູກຂ້ອຍສາມຄົນນີ້ ຂ້ອຍກໍຕ້ອງໄດ້ລາວ ຊິວ່າຊັ້ນຊະ. ເຖິງວ່າຂ້ອຍມັກລາວບໍ່ ຫຼືບໍ່ມັກລາວກໍຕາມ ກໍຈັ່ງວ່າແນ່ ກໍໄດ້ໄປເຮືອນລາວຫັ້ນແຫຼະ ໄປເຫັນລາວ ເອົ້າ ແລ້ວໄປເຫັນໝວກສີຟ້າອີເກິ່ງ ເອົ້າ ໝວກໂຕນີ້ອີຕານັ້ນຕົວະນີ້ນະ ວ່າໄປເຈີນະ ໂອ້ ກໍແມ່ນແລ້ວ ອີຕາທີ່ຂ້ອຍເຫັນຫວ່າງ 2 ທິດຫຼັງຫັ້ນ ວ່າຊັ້ນເດ. ແລ້ວກໍຫຼັງຈາກຫັ້ນກໍໄດ້ໂຕນເນາະ ກໍຈະເວົ້າເລື່ອງທີ່ວ່າເປັນຈັ່ງໃດຈັ່ງໃດ ບໍ່ໄດ້ກັນ ຂ້ອຍໄດ້ກັບລາວກໍຍ້ອນຫຍັງ ຍ້ອນວ່າລາວຊ່ອຍອັນນັ້ນລະ ຂ້າມນ້ຳ ເພາະວ່າຂ້ອຍລອຍນ້ຳບໍ່ເປັນ ເພາະວ່າຂ້ອຍຍ່າງຂ້າມຫ້ວຍ ຂ້າມຮ່ອງ ຂ້າມອັນນັ້ນເນາະ ເພື່ອອັນນັ້ນໄປ ຢ້ານລອຍນ້ຳບໍ່ເປັນ ລາວເຈຍຂ້າມນ້ຳ ວ່າຊັ້ນຊະ. ມາຕົກມາຢູ່ໃນສູນ ແລ້ວກໍອັນນັ້ນ ວ່າຊັ້ນຊະ ກໍມາເວົ້າເລື່ອງແຕ່ງງານຫາຫຍັງຫັ້ນແຫຼະ ກໍມາວ່າ ກໍເລີຍວ່າເອົາລາວ ຍ້ອນວ່າລາວໄດ້ຊ່ວຍຊີວິດ ຄັນບໍ່ມີລາວ ຂ້ອຍກໍບໍ່ໄດ້ໜີຈາກບ້ານວິດ ວ່າຊັ້ນຊະ. ໃນເມື່ອນັ້ນກໍຈະວ່າໄດ້ກັບລາວ ເຖິງວ່າຮັກບໍ່ຮັກກໍໄດ້ກັນ. ຟັງຕອນຕໍ່ໄປເດີ.